ອີຢາ ມີ 50 ແກັດ ພີ່ນ້ອງເອີຍ. ໂອເຄ ໂອເຄ ຈັ່ງໃດກໍຂໍຂອບມຸກຂອບໃຈເດີ ແມ່ຕູ້ເຕ້ຍກັບແມ່ຕູ້ໄຮເດີ ແລ້ວກໍຂອບໃຈທັງແມ່ນຳຫຼາຍໆ ທີ່ພີ່ນ້ອງເອີຍ ຈັດເຄື່ອງຕຽມໃຫ້ເນາະຕະຫຼອດ. ເພິ່ນກໍຊ່ອຍມາ 3 ປີແລ້ວ 4 ປີເນາະ. ແມ່ນ 4 ປີນີ້ 3-4 ປີແລ້ວ ຊ່ອຍຕະຫຼອດ ແມ່ຕູ້ເພິ່ນກໍໄດ້. ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ຕູ້ເດີ. ເດີນທາງໄປທາງໃດກໍຕະຫຼອດປອດໄພ ຂໍໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ. ແມ່ຕູ້ເຕ້ຍກັບແມ່ຕູ້ໄຮເນາະ ຂໍໃຫ້ ເຈົ້າ ສຸຂະພາບແຂງແຮງ. ເຈົ້າຊ່ອຍມາສ່ຳໃດກໍຂໍໃຫ້ໄຫຼກັບຄືນຫາເຈົ້າຮ້ອຍເທົ່າພັນເທົ່າເດີເນາະ. ສາທຸ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕຽງທອງຕອນລອບຄ່ຳໆໜ້ອຍໜຶ່ງ. ມື້ນີ້ບ່າວຕຽງກຳລັງຈາກຊິແປງລົດແປງລາແລ້ວ ກໍກັບມາ ລົງມາໃນເມືອງເນາະ ມາຫາຜູ້ໃຫຍ່ໃຈບຸນ ພໍດີເພິ່ນໂທບອກວ່າ ບ່າວຕຽງມາເອົາ ອັນນ່າ ມາມ່າກັບເຂົ້າສານໄປແຈກພີ່ນ້ອງໃຫ້ແດ່ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກໍໄດ້ແລ່ນລົງມາ ພີ່ນ້ອງເອີຍ. ບໍ່ເຄີຍມາຈັກເທື່ອເດ້ ທາງເສັ້ນນີ້ກໍໄດ້. ເພິ່ນວ່າກໍມາເອົາໄປແຈກແດ່ເດີວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກໍບໍ່ຂັດສັດທາ ເພິ່ນຢາກທຳບຸນ ເຮົາກໍມາ ພີ່ນ້ອງເອີຍເນາະ. ມາເອົາ ຊິໜ້ອຍຊິຫຼາຍເຮົາກໍມາ ພີ່ນ້ອງເອີຍ. ຖ້າມັນໄກເກີນໄປເຮົາກໍຈະໄປບໍ່ໄດ້ ແຕ່ວ່າແຖວສະຫວັນນະເຂດນີ້ເຮົາໄປໄດ້ຢູ່ 40-50 ກິໂລນີ້ເຮົາໄປໄດ້ ພີ່ນ້ອງເອີຍ. ອັນນີ້ກໍເພິ່ນຢູ່ໃສບຸນີ້ ເພິ່ນໂທມາບອກ ໄກເຕີບຢູ່ໃດ໋ ພີ່ນ້ອງເອີຍ. ລົງມາພີ້ ອອກມານອກໆພີ້ແຫຼະ ຍັງບໍ່ເຫັນຢູ່ເນາະ. ດຽວໄປເບິ່ງນຳກັນ. ຢູ່ໃສ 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 ຢູ່ວັດນີ້ບໍ່? ບໍ່ແມ່ນບໍ່? ເອົ້າ ເລີຍລະ ຢູ່ວັດບໍ່ ຫຼືຢູ່ໃສ? ໄປຖາມມັນກ່ອນ. ກາຍແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໜ້າຈະຫຼັງເກົ່າພຸ້ນ ທີ່ບ່າວຕຽງເຄີຍໄປເອົາ ພີ່ນ້ອງເອີຍເນາະ. ເຄີຍມາເອົາຢູ່ສອງເທື່ອບໍ່ ຫຼືສາມເທື່ອ ຢູ່ເຮືອນ ຢູ່ທາງຂວາມືນີ້ແຫຼະ. ດຽວໄປເບິ່ງກ່ອນ. ນີ້ພີ່ນ້ອງ ເຮືອນຫຼັງນີ້ແຫຼະເນາະ. ໂອ້ຍ ຫຼັງເກົ່າຫຼັງເດີມ. ອ້າຍ ພີ່ນ້ອງ ອຶບ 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 ນີ້ແຫຼະເນາະ. ສະອາດສະອ້ານອີ່ຫຼີເຮືອນເພິ່ນ. ໂອ້ຍ ປາດໂທ້ ເປັນຊຸດເປັນຊຸດເນາະ. ໄປ ມາຮອດແລ້ວພີ່ນ້ອງເອີຍ ຈົນຄ່ຳຈົນມືດ. ປາດໂທ້ເນາະ. ຮະ ຮອດແລ້ວ ຮອດຮຽບຮ້ອຍແລ້ວ. ອຶບ ສະບາຍດີແມ່. ເຈົ້າ ສະບາຍດີ. ໂຕ ເພິ່ນຕຽມ ມາຜູ້ດຽວບໍ່ນີ້? ມາຜູ້ດຽວ. ບໍ່ເປັນຫຍັງ ໄດ້ຢູ່ດອກ ລູກຍົກເອງກໍໄດ້. ໄດ້ຢູ່. ເຂົ້າເຮົານີ້ເດ້. ໂອ້ ສະບາຍດີເດີ. ໂດຍ ໂດຍ. ອ້າວ ຫຼາຍອີ່ຫຼີເນາະ ພີ່ນ້ອງເນາະ. ກໍບໍ່ຫຼາຍຄືແຕ່ເກົ່າເນາະ. ໂດຍ ຫຼາຍແລ້ວ ສ່ຳນີ້ກໍໄດ້. ໄດ້ຂ່າວ 250 ບໍ່ແພັກໃຫ້ວ່າຊັ້ນ ເອົາເປັນແກັດຄືຊິງ່າຍກວ່າ. ກໍບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່. ຢາກໃຫ້ເຈົ້າຂອງເພິ່ນເຫັນນຳ. ໂອ້ຍ ບໍ່ໄດ້ນຳເວົ້າ. ໂດຍ ແມ່ ພີ່ຊາຍຄົນໂຕ ພີ່ຊາຍຄົນກາງ ແລ້ວກໍຕົວຜົມເປັນຄົນສຸດ ຂອງແມ່ຕູ້ເພິ່ນເນາະ ພີ່ນ້ອງເນາະ. ຂອງແມ່ໄຮກັບແມ່ເຕ້ຍ. ແມ່ໄຮກັບແມ່ເຕ້ຍຄືເກົ່າເນາະ. ແມ່ນໆ ໂອ້ຍ ສາທຸບຸນນຳພີ່ນ້ອງເອີຍ ເພິ່ນໃຫ້ໄປຊ່ວຍເຫຼືອ. ເປັນໄດ ແກະບໍ່? ບໍ່ແກະກໍໄດ້ແມ່. ເຈົ້າຊິຍໍໄດ້? ໄດ້ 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 ໄດ້ຢູ່ເຈົ້າ. ດຽວຂໍມ້ຽນເຄື່ອງແປັບໜຶ່ງ. ພີ່ນ້ອງເນາະ ປາໂທ້ ເພິ່ນກໍຍົກມາຊ່ອຍ. ອຶບ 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 ອຶບ. ອຶບ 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 ອາຍາ. ອັນນີ້ເປັນກະສອບ ເຮັດສອບ 5 ໂລ. ສອບ 5 ໂລບໍ່? ຈັກສອບ? 50 ສອບ. 50 ສອບ ໂອເຄ. 10 ກະສອບ. ຮິຈະ ໂອເຄ. ເຈົ້າບໍ່ໂທຫາບໍ່? ເລີຍຍັງສັບຢູ່. ໄປດຽວມາດຽວເນາະ. ໂດຍ. ສອງເທື່ອນີ້ເຮົາບໍ່ໄດ້ຂຶ້ນແລ້ວໄດ້ບໍ່? ໄດ້ບໍ່? ໄດ້ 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 ໄດ້ຢູ່ ໄດ້ຢູ່ ໄດ້. ເຮັດເປັນສອບນ້ອຍ ສອບລະ 5 ກິໂລ. ໂດຍ. ທີມງານກໍໄປອີກບ່ອນໜຶ່ງຫັ້ນນະ ກໍບໍ່ໄດ້ເອົານ້ອງເພິ່ນມານຳກໍເລີຍ. Yes ຈ້າ. ໂອເຄ ໂອ້ຍ ໃຈຫຼາຍໆ. ນີ້ 50 ແກັດ ພີ່ນ້ອງເອີຍ. ດຽວໆ ແປັບ ໂດຍ ເບິ່ງຄືບໍ່ຫຼາຍເນາະ ແຕ່ວ່າເອົາຂຶ້ນລົດ ເອົາຂຶ້ນລົດກໍລົ້ນທຸກເທື່ອ. ອຶບ ຍັດກັນ ເຕັມຄາຣາເບວ. ໂຕ ອຶບ ໂອເຄ ໂອເຄ ຮຽບຮ້ອຍ. ຂອບໃຈຫຼາຍໆເດີແມ່ເດີ. ມົກຂອບໃຈຫຼາຍໆ ແລ້ວກະມົກຂອບໃຈຫຼາຍໆ ທັງແມ່ຕູ້ເຕ້ຍກັບແມ່ຕູ້ໄຮເນາະ ເພິ່ນກະຊ່ອຍຕະຫຼອດ ພີ່ນ້ອງເອີຍ. ມາຢືນນຳເຮົາພີ້ໄດ້ບໍ່ແມ່? ໃສ່ສະປູດໄດ້ຍັງ? ໄດ້ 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 ເຈົ້າກໍໄດ້ ບໍ່ເປັນຫຍັງ. ໂອ້ ຈັກຊິວ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ເຄື່ອງອັນນີ້ເພິ່ນໃຫ້ໄປຊ່ອຍແບບໃດນີ້? ຊ່ອຍນ້ຳຖ້ວມບໍ່ ຫຼືວ່າຈັ່ງໃດ? ກໍແລ້ວແຕ່ ອໍ ແລ້ວແຕ່ເພິ່ນ ໂອເຄ ນັ້ນແຫຼະ ຊ່ອຍແຫຼະ ແລ້ວແຕ່ທາງລູກເພິ່ນຊິຈັດໃຫ້. ໄດ້ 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 ໄດ້. ພໍດີມີແຕ່ວ່າເຮົາຊິເອົາໄປຊ່ອຍພີ່ນ້ອງນ້ຳຖ້ວມຫັ້ນແຫຼະຕອນນີ້. ເຈົ້າ. ກໍນ້ຳໜັກຫຼາຍ ກໍຊິແບ່ງປັນກັນໄປພີ່ນ້ອງເອີຍເນາະ. ມູນລະຄ່າເທົ່າໃດ? ຕ້ອງຖາມມັນລູກສາວເດີ ແມ່ ອໍ ບໍ່ຈັກ. ໂອເຄ ໂອເຄ ຈັ່ງໃດກໍຂໍຂອບມຸກຂອບໃຈເດີ ແມ່ຕູ້ເຕ້ຍກັບແມ່ຕູ້ໄຮເດີ ແລ້ວກໍຂອບໃຈທັງແມ່ນຳຫຼາຍໆ ທີ່ ພີ່ນ້ອງເອີຍ ຈັດເຄື່ອງຕຽມໃຫ້ເນາະຕະຫຼອດ. ເພິ່ນກໍຊ່ອຍມາ 3 ປີແລ້ວ 4 ປີເນາະ. ແມ່ນ 4 ປີນີ້ 3-4 ປີແລ້ວ ຊ່ອຍຕະຫຼອດ ແມ່ຕູ້ເພິ່ນກໍໄດ້. ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ຕູ້ເດີ. ເດີນທາງໄປທາງໃດກໍຕະຫຼອດປອດໄພ ຂໍໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ. ແມ່ຕູ້ເຕ້ຍກັບແມ່ຕູ້ໄຮເນາະ ຂໍໃຫ້ ເຈົ້າ ສຸຂະພາບແຂງແຮງ. ເຈົ້າຊ່ອຍມາສ່ຳໃດກໍຂໍໃຫ້ໄຫຼກັບຄືນຫາເຈົ້າ 100 ເທົ່າ 1000 ເທົ່າເດີເນາະ. ສາທຸ. ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ສາທຸແມ່ນຳເດີແມ່ເດີ. ສາທຸ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ ຈົນລົ້ນລົດພຸ້ນແຫຼະເນາະ. ແຕ່ເພິ່ນຈັດຍາມໃດກໍໜັກ ພີ່ນ້ອງ ມີເປັນແກັດ ເປັນແກັດ ເປັນແກັດເລີຍເນາະ. ຖືວ່າຫຼາຍແຮງ ສຳລັບບ່າວຕຽງຖືວ່າຫຼາຍ ພີ່ນ້ອງເນາະ ສຸດຍອດຫຼາຍ. ຂອບໃຈຫຼາຍໆ. ຂູດເອົານ້ຳເຢັນ. ໂດຍ ໂດຍ ໂດຍ. ໄປໃສແລ້ວຂູດເອີຍ? ໄປ ພີ່ນ້ອງເອີຍ ມີແຕ່ຂໍໂຕເດີນທາງກັບແລ້ວບາດນີ້ ເຕັມຄາຣາເບວ. ປາຕິໂທເນາະ ພີ່ນ້ອງເນາະ. ມີກໍເປັນແກັດ ເປັນແກັດເລີຍ ມີໄວໆ 50 ແກັດ ແລ້ວກໍມີນ້ຳປາ ແລ້ວກໍແປ້ງນົວ ພີ່ນ້ອງ ນ້ຳປາ ແປ້ງນົວເນາະ ຖືວ່າຊຸດໜຶ່ງ ຊຸດໜຶ່ງມີນ້ຳປາກັບແປ້ງນົວ ແລ້ວກໍເຂົ້າ 5 ກິໂລ. 50 ແກັດ. ໂດຍ ມີ 50 ແກັດ. ນ້ຳປາ ເຂົ້າ 250 ກິໂລ ເຕັມແອັດ ພີ່ນ້ອງເອີຍ ທາງໃນເຕັມຄາຣາເບວເລີຍ. ອຶບ ນີ້ທາງໃນກໍເຕັມເນາະ ເຕັມສະຕິງເລີຍ. ເພິ່ນສົ່ງ ເພິ່ນຊ່ອຍຍາມໃດ ພີ່ນ້ອງເອີຍ. ໂອ້ຍ ຂອບບຸນຂອບຄຸນເພິ່ນເລີຍ. 25,000 ວ່າຊັ້ນ. ອໍ 25,000 ບາດເນາະ. ເຈົ້າ. ໂອເຄ ພີ່ນ້ອງເອີຍ ເຕັມຄາຣາເບວເລີຍ. ມຸກຂອບໃຈຫຼາຍໆເດີ ແມ່ຕູ້ເພິ່ນຊ່ອຍໜັກຕະຫຼອດ ພີ່ນ້ອງເອີຍ ຊ່ອຍຍາມໃດກໍໄດ້. ກໍຕຽມຫຼັງລົດ ຖືວ່າໄດ້ໄປແບ່ງປັນນ້ຳຈິດນ້ຳໃຈໃຫ້ພີ່ໃຫ້ນ້ອງເນາະ ໄດ້ກິນໄດ້ຢາກ. ຕອນນີ້ກໍ ນ້ຳຖ້ວມຫຼາຍໆ ພີ່ນ້ອງ ບ້ານເມືອງເຮົາ ກໍຊິເອົາໄປຊ່ອຍໄພນ້ຳຖ້ວມໃຫ້ກັບພີ່ນ້ອງທາງເມືອງຕ່າງໆ. ມື້ກ່ອນນະ ບ່າວຕຽງກໍໄປເມືອງໜອງບົກ ແຂວງຄຳມ່ວນ, ບ້ານເຮົາກໍໄປເມືອງຈຳພອນ ພີ່ນ້ອງເອີຍເນາະ, ກໍໄປ ດຽວຕໍ່ໄປຊິໄປເມືອງຊົນ ເມືອງພີນ ກໍໄປຫຼາຍໝ່ອງຫຼາຍບ່ອນແດ່. ຈັ່ງໃດກໍຂໍຂອບອົກຂອບໃຈທັງແມ່ຕູ້ເພິ່ນ ແມ່ຕູ້ເຕ້ຍກັບແມ່ຕູ້ໄຮ ທີ່ເປັນເຈົ້າຂອງເງິນຝາກມາໃຫ້ເນາະ, ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳລວຍ ເດີນທາງໄປທາງໃດກໍຕະຫຼອດປອດໄພເດີເນາະ, ໃຫ້ໄດ້ບຸນໄດ້ກຸສົນຫຼາຍໆ. ເພິ່ນກໍຊ່ອຍຕະຫຼອດມາ ພີ່ນ້ອງເອີຍ ຊ່ອຍຕະຫຼອດທຸກປີທຸກປີ. ເຖິງວ່າເພິ່ນບໍ່ໄດ້ມາ ແຕ່ວ່າກໍເພິ່ນຝາກເງິນຝາກຄຳມາໃຫ້ເນາະ, ແມ່ເພິ່ນໄດ້ຕຽມໄວ້ໃຫ້ ກໍຂອບອົກຂອບໃຈແມ່ຄືກັນເນາະ, ຕຽມເຄື່ອງຂອງໄວ້ໃຫ້. ບໍ່ແມ່ນງ່າຍເດ້ນີ້ ພີ່ນ້ອງ ຊິແລ່ນໄປຊື້ເພື່ອແລ່ນນັ້ນແລ່ນນີ້. ແມ່ເພິ່ນກໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີແມ່ເດີ, ບຸນໄດ້ກຸສົນນຳກັນເນາະ. ງຽບສະຫງົບເນາະເຮືອນ ພີ່ນ້ອງເອີຍ. ໂອ້ ແບບ ລູກຫຼານຫາກໍເມືອມື້ວານນີ້ ກໍມາພັກ 3 ເດືອນ ມາອັນ ອໍ ພັກເຮືອນນີ້ ໄດ້ກັບຂຶ້ນໄປ. ເພິ່ນຢູ່ໃສແມ່? ຢູ່ອັນນ້ຳເທີນ 2. ໂອ້ ອັນນ້ຳເທີນ 2 ນີ້ ແຂວງຄຳມ່ວນບໍ? ແມ່ນ. ໂອ້ ເມືອງນາກາຍບໍ? ແມ່ນ. ໂອ້ ບ່າວຕຽງເຄີຍໄປເທື່ອໜຶ່ງຢູ່ ແມ່ນ້ຳເທີນ 2 ພີ່ນ້ອງເອີຍ. ອໍ ເພິ່ນກໍເລີຍມາຢູ່ນຳ. ແຕ່ບັດນີ້ເພິ່ນເມືອແລ້ວ ແມ່ຢູ່ກັບໃຜຊັ້ນນະ? ຢູ່ກັບລູກ ສອງຄົນນີ້. ມີພີ່ມີນ້ອງຫັ້ນແຫຼະ. ໂອ້ ມາ ບໍ່ເຫງົາ ເຮືອນຫຼັງບັກໃຫຍ່ ພີ່ນ້ອງເອີຍ ຢູ່ສອງຄົນ. ໂອ້ ລູກຫຼານເພິ່ນກໍໄປຄອບຄົວໃຜລາວເນາະ. ແມ່ນ. ອໍ ບໍ່ຕິແຫຼະ ພີ່ນ້ອງເອີຍ. ເອົາ ຫາລູກຫາຫຼານມາຢູ່ນຳຫັ້ນແຫຼະແມ່ເອີຍ ແມ່ນ ຊິໄດ້ບໍ່ເຫງົາ ເພາະເຮືອນຫຼັງບັກໃຫຍ່ ພີ່ນ້ອງເອີຍ. ແມ່ຕູ້ເພິ່ນກໍປີໜຶ່ງເພິ່ນມາເທື່ອໜຶ່ງເນາະ ເກືອບ 2 ປີບໍ່ໄດ້ມາ ປີລະເທື່ອເນາະ. ເພິ່ນມາຢ້ຽມນີ້ກໍປີລະເທື່ອສອງເທື່ອ. ແຕ່ປີນີ້ເພິ່ນກໍຊິມາຢູ່ບໍ່? ເພິ່ນກໍວ່າຊິມາຢູ່ຫວ່າງໝ່ອງເດືອນ 10 ນີ້ແຫຼະ. ໂດຍ ປີກ່ອນໆນັ້ນເພິ່ນມາຍາມແລ້ງເນາະ ຍາມແລ້ງນີ້ກໍຍາມຝົນ. ກໍວ່າຕົ້ນປີນີ້ເພິ່ນກໍມານະ ເອື້ອຍເພິ່ນ. ອໍ ມາ ມາໃຫ້ເດ້. ໂດຍ ໂດຍ ມາພໍດີຕົກຍົນ ເມົາແຕ່ເຄື່ອງຊ່ອຍ. ອໍ ອັນທີ່ວ່າອັນໄປບໍ່ທັນນີ້ບໍ? ແມ່ນ. ອໍ ບ່າວຕຽງມາເອົາເຄື່ອງຕົວນັ້ນກໍ ປີນີ້ແຫຼະເນາະ. ແມ່ນ ແມ່ນ ປີນີ້ແຫຼະ ແມ່ນ ເດືອນໜຶ່ງໄດ້ສອງ ແມ່ນ ເທື່ອແມ່ເພິ່ນກໍຟ້າວຂຶ້ນລົດແທັກຊີແດ່ ແລ້ວກໍຟ້າວໄປນັ້ນແດ່ ໄປຕົກຍົນເລີຍ. ໂອ້ ບໍ່ທັນຈ້ອຍ. ໂອ້ ໄປຕໍ່ລົດເມອີກ. ໂອ້ ອີ່ຕົນເນາະ ພີ່ນ້ອງເອີຍ ຂີ່ລົດເມຂຶ້ນວຽງຈັນເລີຍ. ເຮົາແຕ່ຢາກຂົນເຄື່ອງຊ່ອຍ. ແມ່ນ ລໍບ່າວຕຽງຫັ້ນແຫຼະ ມາປີກາຍນີ້ກະປີນີ້ແຫຼະ ພີ່ນ້ອງເອີຍເນາະ ຜ່ານມານີ້ ເພິ່ນກະລໍບ່າວຕຽງ ບ່າວຕຽງເພິ່ນມາຊ້າໜ້ອຍໜຶ່ງນີ້ແຫຼະ ກໍເລີຍເພິ່ນຊິຂຶ້ນຍົນ ແລ້ວກໍຍົນອອກກ່ອນ ບໍ່ທັນຈ້ອຍ. ຂໍໂທດຂໍອະໄພແມ່ເພິ່ນຫຼາຍໆ. ໄປຊັ້ນລູກ ກັບກ່ອນເດີແມ່ເດີ ຢູ່ດີມີແຮງເດີ ຂອບໃຈຫຼາຍໆ. ໄປໆໆ ກັບກ່ອນ ໂດຍ ໂດຍ.